ຖ້າວ່າເຮົາລົງທະບຽນເຂົ້າສູ່ລະບົບຂອງ XR Trade ແລ້ວ ແຕ່ວ່າໜ້າຕ່າງທັງເບິດຂອງ XR Trade ຍັງເປັນພາສາອັງກິດ. ໃນຄລິບນີ້ດຽວຈະມາສອນປ່ຽນພາສາໃຫ້ເປັນພາສາໄທ ຫຼືວ່າພາສາອື່ນໆກໍໄດ້ຄືກັນເນາະ. ກ່ອນອື່ນໃຫ້ທຸກຄົນມາກົດໃສ່ບ່ອນສາມຂີດທາງຊ້າຍມືຕົວນີ້ເນາະ. ແລ້ວເລື່ອນຂຶ້ນໄປຫາການຕັ້ງຄ່າ ຫຼືວ່າ Setting ຕົວນີ້ ກົດເຂົ້າໄດ້ເລີຍ. ແລ້ວຈະເດ້ງມາໜ້ານີ້ເນາະ, ມາກົດປ່ຽນພາສາບ່ອນນີ້ເດີ, ບ່ອນຮູບທຸງອັງກິດຕົວນີ້ເນາະ. ເຮົາສາມາດກົດເຂົ້າໄປ ແລ້ວກະໄປເລືອກເຮົາຢາກໄດ້ພາສາຫຍັງເນາະ. ຕົວນີ້ຂ້ອຍຈະກົດເປັນພາສາໄທລອງເບິ່ງເນາະ. ເທົ່ານີ້ກໍຖືວ່າປ່ຽນແລ້ວສຳລັບພາສາເນາະ. ຖ້າວ່າຢາກປ່ຽນພື້ນຫຼັງກໍໄດ້ຄືກັນເນາະ, ປ່ຽນ background ທັງເບິດເນາະ, ກົດໃສ່ທາງລຸ່ມຕົວນີ້ເດີເນາະ. ບ່ອນນີ້ເຮົາສາມາດເລືອກໄດ້ເລີຍ ຢາກໄດ້ສີຂາວ ຫຼືວ່າຢາກໄດ້ສີດຳເນາະ. ອັນນີ້ແມ່ນບ່ອນປ່ຽນພາສາ ແລ້ວກະປ່ຽນພື້ນຫຼັງເນາະ ຢູ່ໃນລະບົບຂອງ XR Trade. ປ່ຽນພາສາ ປ່ຽນພື້ນຫຼັງ ປ່ຽນ background ທາງຫຼັງເນາະ, ແລ້ວກະກາບຂອງເຮົາກໍຈະເປັນສີຂາວເນາະ. ຕົວນີ້ຂ້ອຍຈະປ່ຽນກັບຄືນເປັນສີດຳເນາະ, ມັນຈັ່ງບໍ່ແສບຕາ. ຕົວນີ້ຂ້ອຍຈະໃສ່ເປັນສີດຳ ແລ້ວກະເປັນພາສາໄທເນາະ. ເທົ່ານີ້ກໍຖືວ່າສຳເລັດເນາະ ສຳລັບການປ່ຽນພາສາເນາະ. ດຽວເຮົາຈະໄປເບິ່ງຢູ່ໃນໜ້າກະດານເທຣດ ເຫັນບໍ່? ບ່ອນກົດຊື້ກົດຂາຍ ແລ້ວກະໜ້າຕ່າງຕ່າງໆ ຈະເປັນພາສາໄທເນາະ. ຕົວນີ້ຂ້ອຍປ່ຽນມາເປັນພາສາໄທ. ເທົ່ານີ້ຖືວ່າສຳເລັດສຳລັບການປ່ຽນພາສາໃຫ້ກັບໄປເປັນພາສາໄທເນາະ.